ຫຼຸມເນາະ ລົງເລີຍ ລົງເລີຍ ຄຸມເດີ ເອີຍ ລົງເອີຍ ຕົວນີ້ອາດຈະໄດ້ຂຸດລົງອີກປະມານອີກ 10 ເຊັນ 10 ເຊັນ 20 ດຶງລະດັບມາເລີຍບາດນີ້ 30 ນີ້ກໍຖືວ່າເລິກແລ້ວ. ເອົາປູນກໍຍັງລົງກໍສ່ຽນບາດນີ້ ໂອ້ ໂອ້ຍເນາະ ຝົນບໍ່ຕົກບາດນີ້ ຝົນຕົກດິນບໍ່ ຫຼືວ່າຝົນຕົກຮຳຫຼອກມ່ວງ? ຢ້ານແມ່ນຕົກຮຳຫຼອກມ່ວງຢູ່ເດີນີ້ເນາະ ເພາະວ່າຍັງບໍ່ທັນໄດ້ຕົກຈັກເທື່ອ. ສົ້ງກໍບໍ່ໃສ່ ບໍ່ ຫາໃສ່ສົ້ງເດີ. ເອົາ ພີ່ນ້ອງເນາະ ຕັດພາບມານີ້ກະພົບເຈີກັນອີກຄືເກົ່າ ເວລາທ່ຽງໆນັ້ນລະພີ່ນ້ອງເອີຍເນາະ. ພໍດີວ່າມີການປ່ຽນແປງສຳລັບທາງຫຼັກຮົ້ວ ຫຼືວ່າຫຼັກຮົ້ວເນາະ ບ້ານເຮົາເອີ້ນກະ ມັນສັ້ນໂພດພີ່ນ້ອງເອີຍເນາະ 150 ລະພັງລົງກັນນະ ເກຍຕະປອດຢູ່ ມັນສັ້ນເນາະ. ຖ້າວ່າ 180 160 ນີ້ຊິສູງປະມານນີ້ ເພີ່ມນີ້ຍັງໄຄແດ່ຈັກໜ້ອຍເນາະ. ເອົາ ອັນນີ້ກະຊິໄດ້ປ່ຽນໂຍກຍ້າຍ ເອົາໂຕນີ້ຄືນໃຫ້ເຂົາເຈົ້າ ແລະ ຕໍ່ໃໝ່ມາພີ່ນ້ອງເນາະ. ພໍດີຜູ້ຊຽງກໍກຳລັງໄປສັ່ງ ເຂົາເຈົ້າກຳລັງເອົາຂຶ້ນ ແລ້ວກະເອົາໂຕນີ້ຄືນໄປເນາະ. ອັນນີ້ກະທາງຈຸດປະສົງຂອງທາງເອື້ອຍໃຈດີເນາະພີ່ນ້ອງເນາະ ທາງເອື້ອຍເພິ່ນວ່າໃຫ້ປ່ຽນໃໝ່ຊະ ວ່າຊັ້ນ ມັນເຕ້ຍໂພດ. ມັນກະເຕ້ຍຫັ້ນແຫຼະພີ່ນ້ອງເນາະ ມັນຕ່ຳ. ເອື້ອຍເພິ່ນກໍໄດ້ໃຫ້ປ່ຽນ ກໍໄດ້ວ່າຈະປ່ຽນໂຍກຍ້າຍ ແລ້ວກະຈະເອົາໂຕນີ້ຂຶ້ນໄປ ແລ້ວກະຈັ່ງພ້ອມດຳເນີນການພູດຄຸຍ ເບິ່ງນຳກັນເລີຍບາດນີ້ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ເອົາ ຖືວ່າມາຕິດຕາມເບິ່ງນຳກັນອີກເນາະ ທາງຫຼັກຮົ້ວ ທາງອາເຈືອງເນາະ ເຮັດເອງລຸຍເອງເລີຍພີ່ນ້ອງເອີຍນະ. ອັນນີ້ກໍຖືວ່າໄດ້ລະດັບເລີຍເດ້ນີ້ ແຖວນີ້ນີ້ນ້ອງເພິ່ນເຮັດນີ້ ແຕ່ວ່າອາດຈະໄດ້ປ່ຽນເສົາເນາະ ຈັ່ງວ່າກັນ. ແຕ່ວ່າຫາຜູ້ຊ່ອຍນີ້ຈັກຊິມີຫຼືບໍ່ເດ້ນີ້. ໂອ້ ມານີ້ເນາະ ທາງນ້ອງຊຽງເນາະ. ໂດຍ. ຮຽບຮ້ອຍ ພໍດີແລ້ວ ມາເອົາພະຫຼັກເນາະ ກັບອັນນ້ອງຊາຍບໍ່? ໂດຍ. ໃຫ້ນ້ອງຊາຍນີ້ເປັນຫຍັງສະຊ່ອຍ ຈັບຊ່ອຍ ກະໄດ້ຢູ່ບໍ່? ລາວຢາກເມືອແຫຼະ. ແຕ່ວ່າມາສົ່ງແລ້ວກໍຊິໄດ້ເດີນທາງເມືອໄດ້ນີ້ເນາະ. ໂດຍ. ເອົາ ບໍ່ເປັນຫຍັງຊະເນາະ ເບິ່ງກ່ອນ ເຮົາກໍຄ່ອຍເຮັດໄປເນາະ. ໂດຍ. ອັນນີ້ເຈົ້າຜັງລຽງຕັ້ງໄວ້ຊື່ໆ ອັນນີ້ເນາະ. ໂດຍ. ຜັງລຽງຊຽນຍັງບໍ່ທັນໄດ້ເອົາປູນດອກພີ່ນ້ອງ ຖ້າວ່າເອົາປູນລົງກໍຈັ່ງຊຽນອີກເທື່ອໜຶ່ງ ເຮັດຕັ້ງສຳລອງໄວ້ກ່ອນ ຊິໄດ້ຍົກຄືນ ເອົາຕໍ່ສູງ 180 ມາບັດນີ້ 2 ແມັດເນາະ ມັນມີຢູ່ສາມເກດ ອັນນີ້ 150 180 2 ແມັດນະ ຢູ່ຮ້ານເພິ່ນ ແຕ່ວ່າບໍ່ຊຽງເອົາ 180 ເພາະມັນກໍສູງໄດ້ 180 ຫັ້ນນະ ເນາະ. ເອົາ ຫັ້ນແຫຼະພີ່ນ້ອງ ກໍລຸ້ນຊົມນຳກັນເບິ່ງເນາະ ເພາະວ່າເຂົາເຈົ້າກຳລັງເອົາຂຶ້ນລົດມາຢູ່ ດຽວຊິໄດ້ໂຈມຫຼັກໂຕນີ້ໄດ້ອອກກ່ອນ. ໂດຍ. ໂຈມຫຼັກໂຕນີ້ໃຫ້ລົດເຂົາເຈົ້າຖອຍເຂົ້າມານີ້ ເອົາລົງນີ້ເລີຍລົດກໍໄດ້ບັດນີ້ ວາງໄປເລີຍລົດ ແລ້ວຈັ່ງງ່າຍ ຄວາມສະດວກສະບາຍ. ເອົາ ເອົາລະພີ່ນ້ອງເອີຍ ລຸ້ນຊົມເບິ່ງນຳກັນເນາະ ເພີ່ມເຕີມກໍມີການປ່ຽນແປງກໍຊິປະມານນີ້ເນາະ. ໂດຍ. ເອົາ ສະບາຍດີເດີ ທາງ ສະບາຍດີ ທາງຊ່າງເຮົາເນາະ. ໂດຍ. ເປັນຊ່າງແລ້ວນີ້ ເຮັດຫຍັງກໍເປັນເບິດໄດ໋ພີ່ນ້ອງເອີຍເນາະ. ໂດຍ. ຂໍແຕ່ວ່າບອກ ໂອ້ ອອກເລີຍເນາະ ເພິ່ນຮ້ອງວ່າຄົນງ່າຍບອກງ່າຍສອນຟັງ ອອກໂລດຫຼາຍ ຈົມລົງແລ້ວກໍເອົາຕັ້ງໄວ້ຫັ້ນແຫຼະ ກະລົດຖອຍເຂົ້າມາໄດ້ ເອົາຈັກສອງອັນ ເອົາອີງໄວ້ຫັ້ນແຫຼະ ຕົວນີ້ກໍເອົາອີງໄປພຸ້ນກໍໄດ້ ລົດເຂົາເຈົ້າຖອຍມານີ້ ແລ້ວເອົາລົງລຽງໆໄວ້ນີ້ເລີຍນະ. ໂອ້ຍ ຝົນຕົກດິນພີ່ນ້ອງເອີຍ ແຍະໆຢູ່. ໂອເຄ ເອົາ ໄລ່ແລ້ວຫະ ມີແຕ່ວ່າເອົາແກ້ເຊືອກກ່ອນເນາະ ປົດເຊືອກກ່ອນ ປົດເຊືອກແລ້ວກໍເອົາອັນລົດຈັກອອກກ່ອນ ແລ້ວກໍເຈົ້າມາ. ໂອ້ ເສື້ອກໍຢ່າງດີເລີຍເນາະ. ໂດຍ. ເອົາ ແກະເອົາກ່ອນ ປົດເອົາກ່ອນ ແລ້ວຈະເຮົາປ່ຽນເສົາໃໝ່ ແລ້ວຈັ່ງມັດໃໝ່. ແຄ່ເຮົາເອົາເສົານັ້ນມາຕັ້ງ ຄັນວ່າມັນສູງແລ້ວ ເຮົາກໍຂຸດລົງອີກຈັກໜ້ອຍເນາະ. ໂດຍ. ປັບປຸງໄດ້ຈັກໜ້ອຍ. ອັນນີ້ກໍດຽວເຂົາເຈົ້າໂຈມຂຶ້ນລົດ ເພາະວ່າເສົາຕົວນີ້ນີ້ ບໍ່ຊຽງເວົ້າແບບຄ່າວໆນະພີ່ນ້ອງເອີຍ ມື້ນັ້ນວ່າແມັດ 50 ນີ້ກໍພໍດີບໍ່? ດຽວເບິ່ງເດີວ່າ ຄັນວ່າໄປສົ່ງແລ້ວ ໃຫ້ໄປສົ່ງແລ້ວ ຈັ່ງໂທຫາອີກເທື່ອໜຶ່ງ. ເພິ່ນກໍບໍ່ໄດ້ໂທມາ ແລ້ວເພິ່ນມາສົ່ງເອົາເລີຍນະພີ່ນ້ອງ ມັນກໍໄດ້ອັນນີ້ ກໍທາງໜ້າຊິເລີຍນີ້ໜ້ອຍໜຶ່ງ ນີ້ເນາະ. ເອົາ ໂອເຄແລ້ວຫະ. ໄປ ດຽວ ຕ້ອງຮື້ໝົດແຫຼະ. ບໍ່ ນີ້ດຽວເຂົາເຈົ້າລົດມາ ດຽວເຂົາເຈົ້າໂຈມຂຶ້ນເລີຍ ເຂົາເຈົ້າບໍ່ ໂດຍ ໂຈມກໍຢ່າ ພໍແລ້ວບັດນີ້. ດຽວເອົາລົດຕົວນີ້ ດຽວເຂົາເຈົ້າໂຈມແບກຂຶ້ນລົດເອງເລີຍນະ. ພຸ້ນ ເອົາແຕ່ຫຼັກແຕ່ພຸ້ນແຫຼະ. ຮະ ອໍ ພີ່ເຈົ້າກໍພັງແລ້ວບໍ່? ໂດຍ. ອັນຫາຄົນຜູ້ຊ່ວຍກໍບໍ່ມີຊ້ຳເນາະ. ໂດຍ. ອ້າຍ ເນາະ ບໍ່ໃຫ້ນ້ອງຊາຍຢູ່ເຮັດບັດລາວບໍ່ຢູ່ບໍ່? ຢ້ານລາວຢາກເມືອ ອຳເລີ ເຮັດຫຼາຍແມ່. ຢູ່ບໍ່? ນອນຢູ່ນີ້ເປັນຫຍັງຈັກຄືນສອງຄືນ ເຮັດຫຼັກຮົ້ວແລ້ວຈັ່ງເມືອ. ໂຈມຊ່ອຍ ໂຈມຊ່ອຍພີ່ອ້າຍນີ້ ປະສົມປອກປະສົມປູນນີ້ ຊ່ວຍເຈາະຫຼັກ ຫຼັກ ປະສົມປູນ ປະສົມປູນ ແລ້ວກະຕາມອ້າຍເຈົ້າບອກຫັ້ນແຫຼະ. ດຽວຊິມີຄ່າຂະໜົມໃຫ້ຢູ່ດອກ. ໂດຍ. ຄັນວ່າເມືອບ້ານກໍບໍ່ໄດ້ມີແນວເຮັດ. ໂດຍ. ຕ່າງຊ່ອຍວຽກນີ້ເລີຍນະ. ບໍ່ໄດ້ຈັ່ງເມືອນອນນີ້ຈັກຄືນໜຶ່ງສອງຄືນ. ໂດຍ. ໄດ້ອີກດອກເນາະ ຈັ່ງວ່າເນາະ ຕາມເບິ່ງ ເວົ້າຜູ້ບ່າວຊ່ຳໄວລຸ້ນຊ່ຳເນາະ. ໂດຍ. ອ່ະ ຝົນກໍພໍດີແຍະໆລົງມາເນາະ. ໄປ ດຽວລໍເບິ່ງທາງເສົາມາປ່ຽນເອົາຕົວນີ້ຂຶ້ນພີ່ນ້ອງເອີຍ ແລ້ວກໍຊິໄດ້ວາງແບບ ແລ້ວກໍຂຸດຕັ້ງເສົາໃໝ່ເນາະ. ຕັ້ງນຳກັນອີກເທື່ອໜຶ່ງ. ເອົາ ມາແລ້ວພີ່ນ້ອງເອີຍເນາະ. ຢູ່ຝົນບໍ່ຕົກແຮງ ຝົນຕົກຮຳຫຼອກມ່ວງ. ມາ ພໍດີແຫຼະ ໃຫ້ເຂົາເຈົ້າເອົາໜ້າເຂົ້າໄປເລີຍ ແລ້ວເອົາລົງ. ລຸ່ມເນາະ ລົງເລີຍ ລົງເລີຍ ຄຸມເດີ ເອີຍ ລົງເລີຍ ພໍ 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 ພໍແລ້ວ. ຢູ່ເຈາະຢູ່ນຸ່ມເລີກະຢູ່ລືລະ ຍົກເອົາເຈົ້າລະ ໂອ້ ຍິງຢູ່ເຈາະ ຂຶ້ນລົງນີ້ແຫຼະ ເອົາລົງທາງນີ້ກໍໄດ້ມັ້ງ. ແຖວນີ້ໂລດ ລຽງໆໄປໝ່ອງອັນນີ້ກໍໄດ້ ນີ້ເຂົາເຈົ້າໂຈມເອົາປູນນີ້ ເອົາເຂົ້າໄປໃນພຸ້ນ ເລື່ອງໄປເຄຍໝ່ອງອັນເອົາປູນໄວ້ຢູ່ ແຕ່ວ່າອັນນີ້ມັນຕ້ອງ 20 ເຊັນ ແຕ່ວ່າ ຢ້ານເປື້ອນແຫຼະໂຕ ມັນຕື້ນໂພດ ດຽວປ່ຽນຫຼັກໃໝ່ກໍຊິໄດ້ຂຸດລົງອີກ ຄືລວງໄວ້ ກໍເລີຍ ຄືລວງໄວ້ 30 ພຸ້ນແຫຼະບັດນີ້ ເອົາລຽງໄວ້ຫັ້ນແຫຼະ ປູນມາຫ້າສອບ ຊູນາຍເລີຍ ເອົາວາງ ປູນແດງແຂງໆໄວ້ ເຕັງເກີບເລີຍ ພະນັກງານຢຸດເດ້ນີ້ ນີ້ກໍແບບຊົ່ວຄາວນະນີ້ເນາະ ເງິນເດືອນອອກມື້ວານນີ້ຢຸດງານ ອອກງານເດດນະ ຊິວ່າ ເອົາມາເພີ່ມອີກ ເອົາລົງນີ້ເນາະເຈືອງເນາະ ໂດຍ ລົງນີ້ແລ້ວໂລດ ມັນຈັ່ງງ່າຍ ດຽວເຮົາບໍ່ໄດ້ຈັ່ງໃດກໍຕ້ອງໂຈມຢູ່ລະ ໂຈມໄປທາງນັ້ນນຳ. ຊ່ຳເກົ່າ 26 ຕົ້ນ. ນີ້ແຫຼະ ນີ້ລຽງລົງນີ້ແຫຼະ ຮັບຕໍ່ໆກັນຫັ້ນກໍໄດ້. ລຽບກະ ອັນນີ້ແຫຼະ ລົງນີ້ແຫຼະ ເຂົາເຈົ້າໂຈມເນາະ. ລຸ້ນໄຫນກະຕີໄປ. ເອົາລົງ ແລ້ວກໍເອົາຂຶ້ນ. ລົງມາແລ້ວ ຄືນີ້ເນາະ ຕົວນີ້ອາດຈະໄດ້ຂຸດລົງອີກປະມານອີກ 10 ເຊັນ 10 ເຊັນ 20 ໜ້ອຍໆພຸ້ນລະ ວ່າຕາຂ່າຍນີ້ 160. ມາຕັກນ້ຳ ມັນບໍ່ໄດ້ເມື່ອຍເລີຍ ຄັນມີແນວແກ້. ແປັບດຽວເນາະ. ໃຊ່ ຮະ ວ່າມື້ນີ້ຝົນຕົກຊ້ຳ ຝົນຕົກ ຕົກຫ້ຳອັນນັ້ນບໍ່ ຫ້ຳດອກມ່ວງພຸ້ນເນາະ. ດອກມ່ວງຄືບໍ່ປານໃດ ປີນີ້ບໍ່ປານໃດເນາະ. ອ່ອນຢຽນແຫຼະ ດອກມ່ວງ ໝາກມ່ວງບໍ່ເປັນ. ເອົາເນາະ ດຽວໃຫ້ນ້ອງໆເພິ່ນເອົາລົງກ່ອນ. ຈໍໃຜນີ້ ລະວັງເດີນີ້ ທັບເດ້ນີ້. ເນາະ ຕົວນີ້ເອົາລົງຮຽບຮ້ອຍແລ້ວພີ່ນ້ອງ. 26 ບໍ່ ເຈືອງ ນັບເບິ່ງຍັງ ນັບເບິ່ງຢູ່ 26 ເດ້ບໍ່? 26. ໂອເຄ ດຽວເອົາຕົວນີ້ຂຶ້ນບາດນີ້ ເອົາຕົວນີ້ຂຶ້ນແລ້ວກໍຈັ່ງຂຸດຫຼຸມລົງອີກເນາະ. ໂດຍ. ປະມານຈັກ 30 ເຊັນຊະ. ໂອ້ ຈໍ ຈໍ ໄປໄປ. ໄປ ເຮົາບາດນີ້ ພໍກໍພໍແລ້ວ ຕົວຫຼັກພຸ້ນລະ. ໄປຂຶ້ນໄປ. ເບົາໆ. ຕອນນີ້ 20 ເຊັນແລ້ວ ຈະຂຸດລົງຕົວນີ້ເນາະ. ໂດຍ. ເຮົາເອົາລົງປະມານ 30 ເພີ່ມ ເພາະວ່າຕົວນີ້ມັນສູງ 30 ນີ້ພໍດີແລ້ວ. ແລ້ວກໍເຕົ້າ ອາໂຢ ເນາະ ຕົ້ນໄມ້ຫັ້ນຢູ່ດອກ ເຈາະດູພລຸງ ນີ້ ໄດ້ຢູ່ກອງນະ ດູເລີຍ. ດຽວຄ່ອຍໂຈມມາ. ໜັກແຕ່ເຊົ້າເລີຍເດ້ນີ້ເນາະ. ໃຄຢູ່ຝົນຢຸດແຫຼະ ຢຸດເຊົາແຫຼະ. ຕົ້ນສຸດທ້າຍ ເລີ່ມໃໝ່. ບາດນີ້ດຽວເຈົ້າເອົາສຽມມາກ່ອນກໍໄດ້. ໂດຍ ໃຊ້ສຽມເຈົ້າຢູ່ໃສ? ສຽມບໍ່? ໄປເອົາສຽມໄປຂຸດຕົ້ນນັ້ນກ່ອນກໍໄດ້. ລອງຂຸດເບິ່ງຄ່າວໆ. ດຽວນີ້ທາງນ້ອງເພິ່ນຄ່ອຍຂຶ້ນ. ຢູ່ພຸ້ນບໍ່? ດຽວມາລອງເບິ່ງຈັກຕົ້ນໜຶ່ງກ່ອນ. ນີ້ຂຸດຕົວນີ້ລະ ເອົາຫົວທ້າຍ ຫົວ ຂຸດລົງ. ຂຸດລົງອີກເນາະ. ອັນນີ້ມັນ 20 ເຊັນເດ້ ເອົາລົງຈັກ 30 ນັ້ນແຫຼະ 30 ເຊັນເລີຍ. ໂອ້ຍ ເຈັບທ້ອງແທ້ເດ້ບາດນີ້ ເຂົ້າຫ້ອງນ້ຳສາມລອບແລ້ວແຕ່ເຊົ້າມານີ້ ລຳໄສ້ບໍ່ດີເດ້. ອັນນີ້ກໍຊິໂອເຄແລ້ວລະບາດນີ້ ເອົາຕົວນີ້ເປັນຫຼັກ ແລ້ວກໍຫົວທ້າຍຫົວ 30 ແມັດບໍ່ໄດ້ມີບໍ່? ບໍ່ມີ. ເອົາລະແມັດມາດຶງລົງຈັກ 30 ເຊັນນະ ພໍດີແລ້ວ. ອັນນັ້ນໄດ້ສາວແມັດອ້າຍໄດ້ມາ ເອົາແມັດອ້າຍນັ້ນແຫຼະແທກ ມາແທກໃສ່ໄມ້ເອົາ ແທກໃສ່ໄມ້ແລ້ວກໍມາວັດເບິ່ງເນາະ. ໂດຍ. ຖ້າສາມກໍໄດ້ 30 ແລ້ວກໍເຮົາເອົາເສົາມາຕັ້ງເບິ່ງບາດນີ້ ດຶງລະລັບມາເລີຍບາດນີ້. 30 ນີ້ກໍຖືວ່າເດິກລະ ເອົາປູນກໍຍັງລົງກໍຊຽນບາດນີ້. ໂອ້ ນະ ພໍດີບໍ່? ນະ ໄດ້ແລ້ວ ໄປລອງເອົາຕະລັບແມັດມາວັດເບິ່ງ. ເອົາເນາະ ເບິ່ງນຳກັນເດີ. ຢູ່ ແນວໄຫນ ໃກ້ໆ ເນາະ ແຕ່ກໍມັນກໍໂປຣກລຸຢູ່ ແຕ່ວ່າໜັກເລີຍ. ໜັກແລ້ວ. ທຳໄມ ທຳໄມ ເບິດ 30 40 ໂລ 30 ໂລເນາະ. ມານຳນະ ບໍ່ ປະມານ 50 ໂລ ເວີຍ ໂລນາຍເວີຍ ໂລ. ຕະນາງ ຕະນາງ. ເອົາເນາະ ເຫຼືອອີກສີ່ຕົ້ນ. ສີ່ຕົ້ນ. ຢູ່ຊື່ຈໍເລີຍບໍ່? ທຳແດນລຸແມ່ນ ແຕ່ວ່າອື່ນ ຊິລັກນີ້ຈອມເບິ່ງ ຄືເຕ້ ນາຍເຕືອໄປເຕ້ ນາຍເຕືອລີນາຍ ມັນເຕັມ ໂອ້ຍ ນາຍຊັອດເລີຍ. ນະມວຍເລີຍ ໜັກໂລະ. ຮຽບຮ້ອຍບາດນີ້. ນີ້ແຫຼະ ໝັ້ນໃຈເລີຍ. ຈັ່ງວ່າກັນ. ເອົາ ເຮົາວັດກັນນີ້ໄດ້ 30 ແລ້ວກັນນີ້ເນາະ. ໂດຍ. ໄປ ໄປ. ຖອນມາກ່ອນ. ພາຍຸມັນໜັກເນາະ. ອ້າວ ຂອບໃຈເດີ ໃຈ ຂອບໃຈ. ໄປເຮົາບັດນີ້ ຈົມ ໃສນ້ອງເຈົ້າຢູ່ໃສ ນ້ອງຊາຍ? ເດ້. ຊິຢູ່ເຮັດນຳຢູ່ບໍ່? ລາວວ່າຢາກເມືອ. ຢາກເມືອ. ໂດຍ. ເມືອກໍເມືອຊະໄປ ໄປຈົບ. ອ້າງກາງໂຕ. ໂອ້ຍ. ບໍ່ມີອັນວ່າອັນນີ້ເນາະ ຫາຄົນອີກຄົນໜຶ່ງນະ ດຽວນີ້ມາຊ່ອຍນີ້. ໜັກເດ້. ວ່າປາດອກຕູນເຮົານາ. ບໍ່ ຜູ້ໄປທ້າຍພຸ້ນກ່ອນລະ ເຮົາເອົາຕົວນັ້ນເປັນຫຼັກກ່ອນ. ເຮົາຊິໄດ້ເຮັດ ເຮົາຈັ່ງຊິເຮັດວຽກງ່າຍແດ່ນະ. ເອົາໄປ ໄປ. ເອົາ ຊຸກຂຶ້ນມາເລີຍ. ຫາຊື້ນັ້ນ ຫາຊື້ສົບມືນັ້ນມາໃສ່ນະ ເວລາຈົມຈັ່ງ. 30 ອັນນີ້ເນາະ. ໂດຍ. ບັດນີ້ສູງນີ້ເດີ ເທົ່າໃດຊະ? ເອົາອັນນັ້ນມາຢູ່ ເອົາມາວັດເບິ່ງຢູ່. ລົງນາງ. ຈັບຢູ່ນ້ອງຮາງ ຈັບປາຍມັນນັ້ນແຫຼະ ດຶງລົງໝ່ອງໜ້າດິນຈັກເຊັນ? 56 ບໍ່? ຮະ? 56. 60. 56 ສູງ. 60 50 ນີ້ມັນແມັດ 80 ເນາະ. ໂດຍ. 50 ບໍ່? 56 ບໍ່? ໂດຍ. ໄປ ໄດ້ລະ ໄດ້ລະ ດຽວຈັ່ງ ຄືເອົາແບບຄືຊ້ຳໂຕນີ້ແຫຼະເດີ. ໂດຍ. ເຈົ້າພັງໂຕນັ້ນ ແລ້ວເຈົ້າດຶງເຊືອກເອົາບາດນີ້. ໂດຍ. ແລ້ວຈັ່ງຂຸດໄລ່ໂຕນີ້ໄປເລີຍ ຄ່ອຍຊຽນເອົາ. ໂດຍ. ມາ ດຽວອັນນີ້ກໍໄດ້ ນ້ອງຮາງຈັບກ້ອງໃຫ້ ດຽວຊິໂຈມຊ່ອຍອາເຈືອງ ບາງເທື່ອຢ້ານອ້າຍໄປວຽກໝ່ອງອື່ນ. ມາເຈືອງ. ບໍ່ໄດ້ລະ ເຮົາໂຈມກໍໄດ້. ດຽວລ້ຽງໂຈມໂຕນີ້ນະ ຈັ່ງ ບໍ່ໄດ້ລະ. ຮະ? ເຮົາໂຈມກໍໄດ້ໄວຢູ່. ຊັ້ນກໍມີແຕ່ວ່າເຈົ້າໄລ່ຂຸດໂຕນີ້ກ່ອນ ໂດຍ ຊະເດີ ໄລ່ຂຸດໂຕນີ້ປະມານ 30 ເຊັນ. ໂດຍ. ແລ້ວກໍຈັ່ງເອົາເຊືອກຄືອ້າຍເວົ້າຫັ້ນນະ ເຈົ້າມັດເອົາໂຕນີ້ເປັນຫຼັກເດີ. ໂດຍ. ໃຫ້ຫົວມັນສະໝ່ຳສະເໝີ. ໂດຍ. ແລ້ວຊິເຂົ້າມາເບິ່ງອີກເທື່ອໜຶ່ງ. ໂດຍ. ເປັນຫຍັງດອກ ຂໍເຮັດໄປ ທາງນ້ອງລາວບໍ່ຢາກເຮັດກໍບໍ່ເປັນຫຍັງ. ໂດຍ. ລາວນັ້ນມາສົ່ງໜຶ່ງເມືອ. ໄປ ມາພີ້ກ່ອນກໍໄດ້ນ້ອງຮາງ ມານັ່ງພີ້ກ່ອນ ດຽວເຮົາຊິໄດ້ເບິ່ງລາຍລະອຽດ. ເອົານັ່ງນີ້ແຫຼະບັດນີ້ ນີ້ນັ່ງລົງນີ້ ກະປູນີ້ກໍໄດ້ ໃສ່ເດີ. ດຽວເບິ່ງວ່າມັນເບິດເທົ່າໃດພີ່ນ້ອງ ແລ້ວກະອັນນີ້ແຫຼະ ເຈືອງເຮັດ. ນັ່ງລົງກ່ອນບາດນີ້ເນາະ. ໂດຍ. ເອົາ ຖືວ່າເຮົາໄດ້ປ່ຽນເສົາມາໃໝ່ພີ່ນ້ອງເນາະ ເພາະວ່າມັນສັ້ນໂພດ. ອັນນີ້ກໍຕາມຈຸດປະສົງຂອງທາງເອື້ອຍເພິ່ນເນາະ. ອັນນີ້ທາງເອື້ອຍເພິ່ນຢາກໃຫ້ປ່ຽນ ພີ່ນ້ອງ ເຮົາກໍປ່ຽນຮຽບຮ້ອຍແລ້ວ ມີແຕ່ວ່າອັນນີ້ ໂອເຄ ເອົາ ພໍດີ 26 ຕົ້ນເນາະ. ໂດຍ. ເບິດໄປ 3,120,000 ກີບ ສະເພາະເສົາໂຕນີ້ ເສົາຕົ້ນລະ 120,000. ບາດນີ້ເຮົາບວກກັບປູນ ປູນນີ້ມີຢູ່ຫ້າລູກ ປູນແດງ ປູນແດງນີ້ 85,000 ກີບ. ພໍດີລວມເບິດເລີຍບາດນີ້ 3,545,000 ກີບ. ໂດຍ. ເອົາ ເກັບໄວ້ເນາະ ອັນນີ້ຍອດທີ່ເຮົາເຫັນໃນຕອນນີ້ເດີ. ໂດຍ. ມັນນີ້ມັນເທົ່າໃດເກາະ? 3,500,000. ຍັງເຫຼືອ 400,000 ນ້ອຍໆນຳອ້າຍເດີ. ໂດຍ. ຊິເກັບໄວ້ ຕັ້ງເທື່ອມັນຂາດຫຍັງແລ້ວຈັ່ງຊິຊື້ມາເພີ່ມອີກ. ໂດຍ. ບາງເທື່ອປູນ ຫຼືວ່າອັນນີ້ແຫຼະພີ່ນ້ອງ ແຕ່ວ່າຊິໃຫ້ຄົບທັງຂອງຕາຂ່າຍນີ້ກໍຄົງຊິບໍ່ພໍຫຼອກເນາະ. ແຕ່ວ່າເຮົາເຮັດວຽກຕົວນີ້ໄປຕາມຂັ້ນຕອນກ່ອນເນາະ ຄ່ອຍເຮັດໄປ. ໂດຍ. ນ້ອງຮັງກໍຫັ້ນແຫຼະ ທາງອັນນ້ອງຊຽງມາແຫຼະເນາະ. ໂດຍ. ນັ້ນກໍຈັບບາຍຊ່ອຍກັນເບິ່ງນຳກັນ ວ່າກໍຊິແລ່ນພຸ້ນແລ່ນພີ້ນີ້ນະ ກໍມານີ້ ວ່າຊິລົງໄປທາງບ້ານອາດອນແດ່ ແລ້ວກໍຊິກັບຂຶ້ນມາພີ້. ໂດຍ. ຊິເຂົ້າມາເບິ່ງນຳເຈົ້າອີກເທື່ອໜຶ່ງແດ່ຫັ້ນແຫຼະເນາະ. ໂດຍ. ເອົາ ຄັນວ່າມີຫຍັງກໍເຈົ້າໂທຫາເດີ. ໂດຍ. ວ່າໃນວ່າມັນບໍ່ໂອເຄ ເຈົ້າກໍໂທຫາ ແລ້ວຊິບອກ ແລ້ວກໍຊິຂຶ້ນມາເບິ່ງນຳກັນ. ໂດຍ. ບາງເທື່ອທີມງານເຂົ້າມາກໍຖາມອ້າຍເພິ່ນນຳ. ໂດຍ. ແຕ່ລະຄົນກໍມີຄວາມຮູ້ ມີການອັນນີ້ນຳກັນເບິດທຸກຄົນຢູ່ແລ້ວ ແຕ່ວ່າຂໍໃຫ້ຖາມ. ໂດຍ. ຖາມເພິ່ນ ແລ້ວເພິ່ນບອກເນາະ ອັນໃດມັນບໍ່ດີບໍ່ງາມ ແລ້ວເພິ່ນກໍຊີ້ແຈງບອກນຳກັນ ແຕ່ວ່າມັນກໍບໍ່ມີເນາະ ມີແຕ່ເຮົາຂຸດຫຼຸມຕົວນີ້ຂຶ້ນ. ໂດຍ. ກໍຄືມີແຕ່ອ້າຍບອກຫັ້ນແຫຼະ ຝັງຫົວທ້າຍຫົວກໍແມ່ນເອົາເຊືອກເນັ່ງ ແລ້ວກໍແມ່ນລ້ຽງລະລັບ ກໍຄືຈະເຮັດແຕ່ເກົ່າຫັ້ນແຫຼະ. ໂດຍ. ຫຼາຍແລ້ວເນາະ. ເອົາ ມີແຕ່ວ່າຫັ້ນແຫຼະ ຝາກຂອບມຸກຂອບໃຈທາງເອື້ອຍເພິ່ນແດ່ເດີເນາະ. ໂດຍ. ເພິ່ນກໍບໍ່ໃຫ້ອອກຊື່ບໍ່ສົງອອກນາມເນາະ. ໂດຍ. ເອື້ອຍພີ່ຄົນເກົ່າຄົນເດີມເນາະ. ໂດຍ. ຂອບໃຈທາງເອື້ອຍໃຈດີຫຼາຍໆເດີ ທີ່ມາສົມທົບສຳລັບທີ່ລັກຮົ້ວ ບໍ່ວ່າຈະເປັນເຮືອນຊານລານແປນຂອງລູກໆເດີ ກໍຖືວ່າຂອບໃຈທາງເອື້ອຍໃຈດີຫຼາຍໆ ຂໍໃຫ້ເອື້ອຍຢູ່ດີມີແຮງເດີ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈເດີ ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນ ຕື່ນມາຂໍໃຫ້ເຈົ້າໄດ້ເງິນແສນເດີ ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນເດີ ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມສຸກ ຄວາມຈົງຈະເລີນເດີ ສາທຸ. ຂອບໃຈທາງເອື້ອຍໃຈດີຫຼາຍໆເດີ. ຂອບໃຈທາງເອື້ອຍໃຈດີຫຼາຍໆເດີ ຂໍໃຫ້ເອື້ອຍໃຈດີຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ສຸກກາຍສະບາຍໃຈ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ລ່ຳລວຍແຕ່ນີ້ຕໍ່ໄປ ຂໍໃຫ້ສຸຂະພາບຮ່າງກາຍແຂງແຮງເດີ ສາທຸ. ໂດຍ. ໂດຍ. ແລະ ຂອບໃຈທາງບ່າວຊຽງນຳເດີ ແລ້ວກໍທີມງານ ແລ້ວກໍ FC ທຸກຄົນ ກໍຖືວ່າໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມສຸກ ຄວາມຈົງຈະເລີນເດີ ສາທຸ. ນະ ບາດນີ້ເນາະ ກະມື້ນີ້ອາດຈະເມື່ອຍແດ່ຈັກໜ້ອຍ ແຕ່ວ່າດຽວລາງວັນໃຫຍ່ມານີ້ ເຊົາຫາຍເມື່ອຍແນ່ນອນເນາະ. ໂດຍ. ລຸ້ນນຳກັນລາງວັນໃຫຍ່ນີ້ພີ່ນ້ອງ ວ່າຊິເປັນມື້ນີ້ຫຼືວ່າມື້ອື່ນເນາະ ເພາະວ່າ ໂດຍ ທີມງານຂຶ້ນມາຄົບແລ້ວ. ເອົາ ໂອເຄເນາະ ເອົາ ໂດຍ ລາພີ່ລານ້ອງກ່ອນເນາະ. ສະບາຍດີ. ໄປ ດຽວມອບນີ້ໃຫ້ທາງນ້ອງເພິ່ນ ດຽວຈັ່ງເຂົ້າມາເບິ່ງນຳກັນ. ຕາມນັ້ນແຫຼະພີ່ນ້ອງເນາະ ມີການປ່ຽນແປງ ແຕ່ວ່າຊ່ວງບ່າຍໆໂມງອາດຈະມີຄວາມຄືບໜ້າແນ່ນອນເນາະພີ່ນ້ອງເນາະ. ເອົາ ຝາກພີ່ຝາກນ້ອງຕິດຕາມເບິ່ງນຳກັນເດີພີ່ນ້ອງເດີ. ອັນນີ້ຜົນງານຂອງທາງນ້ອງ ໃຫ້ນ້ອງເພິ່ນເຮັດເອງໄດ້ນີ້ພີ່ນ້ອງ ແຕ່ວ່າເຮົາໃຫ້ຄຳແນະນຳຊື່ໆເນາະ. ແຕ່ວ່າອັນໃດຈັບບາຍໄດ້ເຮົາກໍຊ່ອຍໆກັນນີ້ແຫຼະພີ່ນ້ອງເອີຍ ຊຸກຍູ້ປະຄັບປະຄອງເບິ່ງນຳກັນເນາະພີ່ນ້ອງເນາະ. ໄປເນາະ ດຽວຈັ່ງມາຕິດຕາມເບິ່ງນຳກັນອີກເນາະ. ຄລິບນີ້ລາພີ່ລານ້ອງໄປກ່ອນ ບາຍບາຍແລ້ວພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະ. ສຸກກາຍສະບາຍໃຈທັງຜູ້ໃຫ້ ແລະກໍທັງຜູ້ຮັບ ທັງຜູ້ເບິ່ງ ຜູ້ແຍງ ຜູ້ຕິດຕາມເນາະ ເບິດສູ່ຄູ່ສູ່ຄົນ ລ່ຳໆລວຍໆ. ພໍ້ກັນຄລິບໜ້າ ບາຍບາຍເດີພີ່ນ້ອງເດີເນາະ. ສະບາຍດີ.